ຟັງດີໆເດີ ເວລາໄປເລົ່າຕໍ່ແລ້ວມັນຈັ່ງຈະບໍ່ຜິດ. ສູ່ເຈົ້າໄດ້ຍິນແຈ້ງຢູ່ຕິ? ໄດ້ຍິນແຈ້ງແລ້ວ ຊິເລີ່ມແລ້ວໄດ໋ ເລື່ອງສະຫຍອງຂວັນ. ເຈ້ນ້ອມກະ ຂະໜາດເຈ້ນ້ອມນະ ເປັນຄົນສ້າງວັດສ້າງວາ ເປັນຄົນເຮັດບຸນຕະຫຼອດ ກະຍັງແບບເອົາບໍ່ຢູ່. ໜຶ່ງ ໃນຖ້ຳຢູ່ຫັ້ນນະ ມັນມີຄົນເສຍຊີວິດນະຫຼາຍຄົນແລ້ວ. ສອງ ຖ້ຳນັ້ນນະ ມັນເປັນຖ້ຳທີ່ແບບມັນເຂັດມັນຂວາງ ມັນເປັນຖ້ຳແບບມີອາຖັນ ເຂົ້າໃຈບໍ່? ແລ້ວບາດນີ້ ທາງກູ້ໄພໄທກໍໄດ້ຊ່ວຍສຸດຄວາມສາມາດຕ່າງໆແລ້ວ. ແລ້ວບາດນີ້ເຈ້ນ້ອມມາຮອດບ້ານປຶບ ແລ້ວເຈ້ນ້ອມມາຄິດວ່າ ຊິເອົາແບບຮີດຄອງປະເພນີແບບຊົນເຜົ່າກຶມມຸເຮົານີ້ນະ ເພາະວ່າເຈ້ນ້ອມເປັນຊົນເຜົ່າກຶມມຸອີກ ວ່າຊິເອົາອັນນ່າ ພໍ່ໝໍນີ້ລົງໄປ. ແລ້ວບາດນີ້ບັງເອີນວ່າອີ່ແມ່ຂ້ອຍນະສູ່ຂວັນ ອີ່ແມ່ຂ້ອຍສູ່ຂວັນຢູ່ບ້ານນີ້ ແລ້ວພໍ່ໝໍຫັ້ນມາ ແລ້ວຂ້ອຍພັດລົມນຳພໍ່ໝໍຫັ້ນ ພໍ່ໝໍທີ່ພາສາກຶມມຸວ່າທ້າວ ແລ້ວບອກວ່າ ອັນນ່າ ພໍ່ໝໍ ຕົ້ນໄມ້ປາຍເຫດມັນເປັນແບບນີ້ແບບນີ້ ສອງຄົນນີ້ນະ ມັນອອກບໍ່ໄດ້ ມັນເປັນແບບນີ້ ຂ້ອຍເວົ້າໃຫ້ລາວຟັງ. ແລ້ວບາດນີ້ພໍ່ໝໍຄົນນັ້ນນະ ລາວກໍບອກວ່າ ໂອເຄ ລາວຊິໄປ ລາວຊິຊ່ວຍ ຂ້ອຍມີນ້ຳຈິດນ້ຳໃຈໃຫ້ລາວເທົ່າໃດກໍຄືໃຫ້ ຫຼືວ່າຄັນໄດ້ຄົນອອກມາ ຫຼືວ່າບໍ່ໄດ້ຄົນອອກມາກໍຄືແລ້ວແຕ່. ແລ້ວຂ້ອຍກໍໄປສົ່ງອັນນ່າ ໝໍຜີຫັ້ນຢູ່ບ້ານ. ແລ້ວບາດນີ້ແມ່ຂອງໝໍຜີຫັ້ນ ແມ່ຂອງໝໍຜີຫັ້ນ ລາວໄດ້ອາຍຸປະມານ 100 ປາຍປີນີ້ແຫຼະ ລາວກໍຍັງ ອາຍຸລາວນີ້ໄດ້ 100 ປາຍປີ ຍັງໄປມາສະດວກສະບາຍນີ້ແຫຼະ ຍັງບໍ່ໄດ້ວ່າແບບອາຍຸຈະສັ້ນປານນັ້ນ. ແລ້ວບາດນີ້ບັງເອີນວ່າມື້ວານນີ້ ບັງເອີນມື້ວານນີ້ ເພາະວ່າພໍ່ໝໍຫັ້ນລາວຕັດສິນໃຈວ່າລາວຊິໄປຊ່ວຍອັນນ່າ ເຮົາຢູ່ລ່ອງແຈ້ງນະ ແມ່ຂອງພໍ່ໝໍຫັ້ນຕາຍ. ນີ້ຄືບັນຫາທີໜຶ່ງ ແມ່ຂອງພໍ່ໝໍຫັ້ນຕາຍບາດນີ້ນະ ແລ້ວຂ້ອຍກໍບໍ່ຮູ້ວ່າຊິເວົ້ານຳ FC ຈັ່ງໃດ ເພາະວ່າແມ່ຂອງພໍ່ໝໍຫັ້ນຕາຍແລ້ວ ບາດນີ້ເຂົາເຈົ້າຢຸດເລີຍ ໝໍຫັ້ນນະໄປບໍ່ໄດ້ແລ້ວ ໝໍທີໜຶ່ງຫັ້ນນະ ໝໍທີໜຶ່ງຫັ້ນໄປບໍ່ໄດ້ ເພາະວ່າແມ່ຂອງລາວຕາຍ. ແລ້ວຂ້ອຍກໍບໍ່ຮູ້ວ່າຊິເວົ້ານຳ FC ຈັ່ງໃດ ແລ້ວບາດນີ້ຂ້ອຍກໍຫາວິທີໃໝ່ ຊອກພໍ່ໝໍຄົນໃໝ່ບາດນີ້ນະ ແລ້ວພັດກໍເປັນມື້ວານນີ້ຄືກັນ ເພາະວ່າຂ້ອຍນະອອກຈາກເຮືອນບໍ່ໄດ້ ເພາະວ່າຂ້ອຍນະອອກຈາກເຮືອນບໍ່ໄດ້ ຂ້ອຍກໍເລີຍໃຫ້ອັນນ່າ ພີ່ນ້ອງຂ້ອຍເອົາຮູບສອງຄົນທີ່ຕິດໃນຖ້ຳຫັ້ນນະ ໄປໃຫ້ພໍ່ໝໍຫັ້ນເບິ່ງ ວ່າເພິ່ນຍັງມີຊີວິດລອດບໍ່ ແລ້ວພໍ່ໝໍຫັ້ນມີວິທີແກ້ບໍ່. ຂ້ອຍອັນນ່າ ໄປໃຫ້ເຂົາເຈົ້າໄປເບິ່ງ ແລ້ວບາດນີ້ພໍ່ໝໍຫັ້ນກໍບອກວ່າ ເຂົາເຈົ້າສອງຄົນຍັງບໍ່ຕາຍ ເຂົາເຈົ້າສອງຄົນຍັງບໍ່ຕາຍ ແລ້ວຢູ່ບ້ານຂອງອັນນ່າ ຜູ້ທີ່ຕິດຖ້ຳຫັ້ນນະ ສອງຄົນນີ້ ມີເຄາະວ່າຊີ້ ວ່າມີອັນນ່າ ໂຕໝາຂວາງ ໂຕໝາຂວາງ ໂຕໝູຂວາງ ຜິດຜີເຮືອນຊະ ເອົາງ່າຍໆ ບໍ່ໃຫ້ເວົ້າຮອດໂຕໝາໂຕໝູຊະ ຜິດຜີເຮືອນ ຜີເຮືອນເຮົາມັນບໍ່ຫຼອນເຮົາແລ້ວຫັ້ນນະ ມັນກໍເລີຍແບບໄປເຈີແບບນັ້ນ. ແລ້ວບາດນີ້ພໍ່ໝໍຫັ້ນວ່າມີທາງແກ້ ພໍ່ໝໍທ້າວຫັ້ນໄດ້ເວົ້ານະ ບໍ່ແມ່ນອັນນ່າ ຕົວຕົນຂອງລາວເວົ້າເດ້ ມັນຈະມີແບບຕົວຕົນຂອງເຮົາ ແລ້ວບາດນີ້ວິນຍານຂອງທ້າວ ຫຼືວ່າໝໍຜີນະມາເຂົ້າເຮົາ ແລ້ວມາເວົ້າ ແລ້ວຕົວຈິງຂອງເຮົານີ້ບໍ່ຮູ້ ບໍ່ຮູ້ຫຍັງເລີຍ ແຕ່ທ້າວນະເປັນຜູ້ເວົ້າ ແຕ່ທ້າວນະຊິໄປ ແລ້ວຂ້ອຍກໍອຸ່ນໃຈວ່າ ເອີ ທ້າວນີ້ຊິໄປຊ່ວຍເຮົາ. ບັດນີ້ພີ່ນ້ອງນະມາບອກໃຫ້ຂ້ອຍຟັງ ມາບອກໃຫ້ຂ້ອຍຟັງຫັ້ນນະ ມື້ຄືນນີ້ວ່າ ທ້າວຫັ້ນນະ ຕົກລົງວ່າຊິໄປເດີ ແຕ່ຕົວຕົນຂອງລາວຫັ້ນນະວ່າ ຍັງບໍ່ໄດ້ຄຳຕອບວ່າ ມື້ເຊົ້ານີ້ແຫຼະຊິໄດ້ຄຳຕອບນະ ປະມານ 9 ໂມງ 8 ໂມງ 9 ໂມງຕອນນີ້ນີ້ແຫຼະ. ແລ້ວບັດນີ້ມື້ຄືນນີ້ ມື້ຄືນນີ້ເຈ້ນ້ອມນອນ ອັນນີ້ຟັງດີໆເດີ ມັນເປັນເລື່ອງທີ່ແບບເຈ້ນ້ອມບໍ່ເຄີຍເຊື່ອ ບໍ່ເຄີຍຫຍັງເລີຍ ບໍ່ເຊື່ອ. ມື້ຄືນນີ້ເຈ້ນ້ອມນອນ